ສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ຝັ່ງລາວຝັ່ງໄທ ຕ່າງປະເທດເນາະ ໝູ່ເພື່ອນໝົດຄູ່ທຸກຄົນພີ່ນ້ອງເອີຍ FC ເນາະ ແຕ່ລະຄົນ ແຕ່ລະບ່ອນເນາະ ພໍ່ຄ້າແມ່ຂາຍ ຜູ້ໜ້າຮັກໜ້າແພງເນາະ. ຄລິບນີ້ບ່າວຄຳພັງຊິມາເວົ້າເລື່ອງລູກສາວເນາະ ມື້ຄືນນີ້ເຈັບທ້ອງແຕ່ 11 ໂມງ ຈົນຮອດ ສະບາຍດີເນາະທຸກຄົນເນາະ ເລື່ອງແນວວ່າລູກສາວມື້ຄືນນີ້ເນາະ ເປັນໄຂ້ເຈັບທ້ອງ ຂີ້ ຂໍໂທດເວົ້າບໍ່ມ່ວນເນາະ ໄປຖ່າຍເນາະ ໄປຂີ້ໄປຖ່າຍນີ້ແຫຼະ ປະມານ 10 ປາຍເທື່ອ ແລ້ວກະຮາກປະມານເຈັດແປດເທື່ອ ເອົາງ່າຍໆກະທັງຂີ້ທັງຮາກ ເປັນແຕ່ 11 ໂມງກາງຄືນນີ້ ຈົນມາຮອດ 2 ໂມງ 3 ໂມງກໍຍັງບໍ່ເຊົາ ກໍເລີຍມາໂຮງສຸກສາລາບ້ານນາໂພນພາງ ມາລົບກວນທ່ານໝໍເພິ່ນເນາະ ໃຫ້ລູກສັກຢາໃຫ້ ແຕ່ໃນສັກຢາກໍໄດ້ຮາກອີກສອງເທື່ອ ຂີ້ໄປຖ່າຍເທື່ອໜຶ່ງ ໄປຖ່າຍເທື່ອໜຶ່ງແລ້ວກໍເຊົາ ຫຼັບແລ້ວ ບັດນີ້ນອນ ຫາກະແຈ້ງຕອນນີ້ 6 ໂມງລະ ສະລົມເຮົາຍັງບໍ່ໝົດຢູ່ ສະລົມທຸງໃຫຍ່. ກ່ອນອື່ນກໍຕ້ອງຂອບໃຈທ່ານໝໍເພິ່ນເນາະ ສາວນ້ອຍເພິ່ນ ທີ່ສັກຢາໃຫ້ເນາະ ກໍໂທດອີກທີ່ລົບກວນເວລາເພິ່ນນອນເນາະ 2-3 ໂມງ ມາປຸກເພິ່ນໃຫ້ມາສັກຢາໃຫ້. ເຮົາຊິບໍ່ໄປແຕ່ບິດຫັ້ນ ຢ້ານຈະວ່າຊິບໍ່ໄປແຫຼະ ແຕ່ວ່າຄັນບໍ່ໄປຄືຊິບໍ່ໄດ້ດອກ ເບິ່ງລູກກະທ່ຽວແຕ່ເຈັບທ້ອງຢູ່ ເຈັບເອົາເຈັບໄປນະ ເລີ່ມຖ່າຍ ຖ່າຍເລື້ອຍໆ ຖ່າຍເລື້ອຍໆ ຮາກເລື້ອຍໆ ເຮົາກໍເລີຍພາກັນໄປແຕ່ 3 ໂມງມື້ຄືນນີ້. ເຮັດຈັ່ງໃດກໍຝາກກົດໄລກົດແຊຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈເນາະ. ອຸກໃຈເນາະ ກຳລັງເງິນຄຳກໍບໍ່ມີ ລູກກໍເຈັບທ້ອງຢູ່ ໂອ້ ໝົດປັນຍາເລີຍທຸກຄົນເອີຍ. ບໍ່ຮູ້ວ່າຊິເຮັດຈັ່ງໃດເນາະ ອັນນີ້ກໍຈັກຊິມີເງິນຂາຍຢາຫຼືບໍ່ໃຫ້ທ່ານໝໍເພິ່ນ ຄັນບໍ່ມີກໍມີທີ່ຊິໄປຫາຢືມຕິດໜີ້ເງິນເຂົາອີກແຫຼະ ຈັກໜ້ອຍນີ້. ນາງປູເປ້ເພິ່ນເນາະ ເປັນໃດ ຕຸກຕື່ນແລ້ວບໍ່? ຕື່ນແລ້ວບໍ່ນາງ? ຮະ ໄຄແລ້ວບໍ່? ບາຍດູກອງນະ ຕຸໂລດູ ໃຫ້ກະຕິງໄດ້ແຕ່ເຊົ້ານະ. ກ່ອນອື່ນກໍຂໍຂອບໃຈທາງທ່ານໝໍເພິ່ນເນາະ ແລ້ວກໍຝາກເຖິງ FC ຝາກກົດໄລຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈເຮົາເນາະ. ໂຊກິນຫຼືວ່າເຂົ້າ ໂຊ ອັນລູກຊາຍເນາະ ວຽກຂອງມັນແນ່ນັ້ນນະ ເບິ່ງແຕ່ໂທລະສັບໄດ້ວຽກໝົດນັ້ນເດ້ ດີແລ້ວ. ຢ່າລືມຝາກກົດໄລກົດແຊຕິດຕາມໄປນຳເດີ ເພື່ອເປັນກຳລັງໃຈເນາະ. ໃຜເບິ່ງຄລິບນີ້ແລ້ວ ຂໍໃຫ້ລ່ຳໃຫ້ລວຍ ຮັ່ງມີ ສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ໝັ້ນຍືນເນາະ.